ພາກກາງ ແລະ ພາກເໜືອໜັກໜ່ວງ. ສະພາບນ້ຳຖ້ວມໃນຫຼາຍແຂວງຢູ່ ສປປ ລາວ ເນື່ອງຈາກໄດ້ຮັບຜົນກະທົບຈາກພາຍຸບົວລອຍ. ຫຼາຍເຂດຂອງ ສປປ ລາວ ກຳລັງພົບກັບໄພພິບັດ ເນື່ອງຈາກໄດ້ຮັບຜົນກະທົບຂອງພາຍຸບົວລອຍ ພັດຜ່ານທາງພາກເໜືອ ແລະ ພາກກາງຂອງ ສປປ ລາວ ໃນຕອນເຊົ້າຂອງວັນທີ 29 ກັນຍາ 2025 ນີ້ ເຮັດໃຫ້ມີຝົນຕົກໜັກ ແລະ ປະລິມານນ້ຳໃນແມ່ນ້ຳຫຼາຍສາຍເພີ່ມຂຶ້ນຢ່າງໄວວາ, ຈຶ່ງເຮັດໃຫ້ເກີດນ້ຳຖ້ວມໃນຫຼາຍເຂດ ເຊັ່ນ ບ້ານສົບຕຽງ, ບ້ານພຽງຄູນ ເມືອງຊຳໃຕ້ ແຂວງຫົວພັນ, ບ້ານໂສຍ ເມືອງວຽງໄຊ ແຂວງຫົວພັນ ແລະ ບ້ານເວີນແຄນ ເມືອງສາມັກຄີໄຊ ແຂວງອັດຕະປື. ນອກຈາກນີ້ຍັງມີບ້ານວັງກໍ່ ຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ ທີ່ມີປະລິມານນ້ຳໃນສາຍນ້ຳເພີ່ມຂຶ້ນ ເຮັດໃຫ້ລົດລາງພາຫະນະບໍ່ສາມາດສັນຈອນໄປມາໄດ້. ຕາມແຈ້ງການລະບຸຕື່ມອີກວ່າ ໃນທົ່ວທຸກພາກມີປະລິມານຝົນປົກຫຸ້ມສູງສຸດເຖິງ 85% ເຊິ່ງອາດຈະເຮັດໃຫ້ມີຝົນຕົກໜັກຕິດຕໍ່ກັນຫຼາຍວັນ. ດັ່ງນັ້ນຈຶ່ງຂໍໃຫ້ພໍ່ແມ່ປະຊາຊົນທີ່ຢູ່ຕາມລຽບແມ່ນ້ຳ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳປ່າໄຫຼຊຸ ແລະ ຂໍໃຫ້ທຸກທ່ານຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ວັນທີ 29 ກັນຍາ 2025 ເກີດເຫດນ້ຳຖ້ວມຊຸຢູ່ຕະຫຼາດບ້ານເມືອງໂສຍ ເມືອງວຽງໄຊ ແຂວງຫົວພັນ ເນື່ອງຈາກໄດ້ຮັບຜົນກະທົບຈາກພາຍຸບົວລອຍ ເຮັດໃຫ້ມີຝົນຕົກໜັກຕິດຕໍ່ກັນຫຼາຍວັນ. ປັດຈຸບັນມວນນ້ຳຍັງເພີ່ມຂຶ້ນ, ລົດບໍ່ສາມາດສັນຈອນໄປມາໄດ້. ວັນທີ 29 ກັນຍາ 2025 ຜົນກະທົບຈາກພາຍຸບົວລອຍ ເຮັດໃຫ້ຝົນຕົກໜັກ ເກີດນ້ຳຖ້ວມຊຸໄຫຼແຮງ ຖ້ວມເຮືອນ ແລະ ຜົນຜະລິດຂອງປະຊາຊົນ ຢູ່ບ້ານພຽງຄູນ ເມືອງຊຳໃຕ້ ແຂວງຫົວພັນ ໄດ້ຮັບຜົນກະທົບຢ່າງໜັກ. ເມິດ ເມິດແລ້ວມື້ນີ້ນະ ວັດໂສຍນະ ໂຕເມິດແລ້ວ. ເຫັນແຕ່ແປເຮືອນເນາະ ອົງການບ້ານໂສຍ ບູຍັງເຮັດ ບູຍັງຊ່ວຍ ກຳລັງເອົາຄົນອອກ. ຕາຍ ບໍ່ປາຍສະກີບໍ່ພາຍ. ປາຂຶ້ນຢູ່ເຮືອນຊວນ ເພຈແຂວງບໍລິຄຳໄຊລາຍງານວ່າ ເຂື່ອນໄຟຟ້ານ້ຳງຽບ 1 ໄດ້ເປີດປະຕູນ້ຳເພື່ອລະບາຍນ້ຳຢ່າງກະທັນຫັນ, ເຮັດໃຫ້ນ້ຳໄຫຼເຂົ້າຖ້ວມເຮືອນປະຊາຊົນໃນຕອນກາງຄືນເວລາ 1 ໂມງຂອງວັນທີ 30 ກັນຍາ 2025 ໄດ້ຮັບຜົນກະທົບສອງບ້ານຄື ບ້ານຫາດຍື່ນ ແລະ ບ້ານທ່າເຮືອ, ປະຊາຊົນຂາດທີ່ຢູ່ອາໄສ, ເນື້ອທີ່ການຜະລິດ ແລະ ສັດລ້ຽງໄດ້ຮັບຜົນເສຍຫາຍຈຳນວນຫຼາຍ. ນອກນັ້ນຍັງມີບ້ານຊົມຊື່ນ, ນ້ຳແມ່ນໄດ້ເລີ່ມຂຶ້ນຖ້ວມເຮືອນປະຊາຊົນຈຳນວນໜຶ່ງ. ເຂື່ອນໄຟຟ້າ ໄປແລ້ວ ຂົວນ້ຳງຽບ. Puas tas mas tsis tau mus lub chav tim no neeg tseem tuaj tuaj, ho tsis tau puv pem no cov loj tshaj puas tas. Txawm loj tshaj puag ta thiab. Puag ta mas tseem me. Tus yeej 8 mét. Tus yeej 8 mét. Ua thuam mas loj tshaj puag ta. Kuv ces ua ib siab rov qab mus pem Nplog pem puag yij xwb. Lub tsev tim no yeej yuav vov duv. Niam, tej hlub li hlub li os, ntau plaws tib nyug li os, thov suav peb leeg tsis tau luag li os. Kab nyuj mov npua. Ua yog kwv tsev twb taag li os. Kuv ib leeg kuv tsis tau luag ces khiav xwb lauj. Ob hnub twb taag twb thov los tsav ntsoov ho tus lauj. Tod los dlej, tod los dlej, ntshai tshauj li os. Kuv mus dlawg kuv nyuj maum nyuj mas dlej nrov ntwg nrov ntwg tom qhov quav kuv tsheej taag. Dlej nrov kuv tsis muaj tag yog muab tso kuv nyuj quav txog yog. Yog, yog, muab tso tawm lauj. Cov nyuj khawb phawv xwb dlej tag nteg tib nyuj li os na. Tsis tau luag li os. Yog, yog. Tsis mus tim zos kib twb tag mus tsis los na. Tej ua tshoob dlej tag li os. Kev tsheb nram mas taus kws khu na, tshuav me tiag tiag li. Cov yog lub tsheb thaim, yog tsheb vim koj li voj ces laib tshem lub pob zeb pem thiaj pais laib. ເອົາແລ້ວພີ່ນ້ອງ ມາເບິ່ງນຳກັນເດີ ລົດໄຫຼນ້ຳ. ຟອດເຣນເຈີ ໄມ່ ຟອດເຣນເຈີ ໄຫຼໄປແບບໄມ່ເກງໃຈໃຄ. Hnub no vas thib 30 nyob rau xeev Xeev Npos ເມືອງ Hông, ບ້ານ Hông Tha na. Nag hmo ib tag hmo zaj los mus xab tshoj tu tas li yuav los pais. Nyob puag tim teb no tas xab cov npua nyob no pawv tas pais tas li. Muaj tsib rau tus nkaus, tshuav cov txiag nyob xwb. Ti nkaus puag tim no los. Laus li no tsis tau pom dua tus thaj no.